ສະບາຍດີທຸກຄົນ ແລ້ວກະກາບສະຫວັດດີທຸກຄົນ. ມື້ນີ້ວ່າເຮົາຊິອອກໄປດ່ານທຸກຄົນ ໄປຫາໝາກປອກປາງ ແລ້ວກະຕຽມໄປກະຄືແນວກິນທຸກຄົນ ບໍ່ວ່າຈະເປັນແນວສຸກ ແລ້ວກະອາຫານທີ່ວ່າສຳເລັດຮູບນະທຸກຄົນ ກະທົງອີ່ສັງ ກະປອກກະແປ້ງທຸກຄົນ ບາງທີມົດແດງອີ່ສັງກັດນະທຸກຄົນ. ຕຽມຕົວອອກດ່ານທຸກຄົນ ດຽວເຮົາຊິອອກໄປດ່ານເນາະ ອັນຫາໝາກປອກໝາກປາງ. ໂອ້ ທາງມີແຕ່ຂີ້ດິນຂີ້ຊາຍທຸກຄົນເອີຍ ເຈືອກຂຸດເຈືອກພີຢູ່. ເດີນທາງແລ້ວທຸກຄົນ ແລ້ວກະມາພໍ້ລົດໄຖ ເພິ່ນກຳລັງອອກໄຮ່ທຸກຄົນເອີຍ. ນີ້ແຫຼະ ຍາມເຊົ້າ ແລ້ວກະໄທບ້ານເພິ່ນກະໄດ້ອອກມາຫາກົ້ນໝອກກົ້ນມັນກັນໄປ ໄທບ້ານນາປອດນະ ເພິ່ນດຸແທ້ທຸກຄົນເອີຍ ບ້ານນີ້ນະ. ທີນີ້ຕອນນີ້ເຮົາກະເດີນທາງມາຮອດຫ້ວຍຕາອ້ຳແລ້ວທຸກຄົນ. ເຂົ້າທຸກຄົນເອີຍ ຖືກເຣດ້າແນ່. ທຸກຄົນ ດຽວເຮົາຊິຫາແນວມາອ້ອມໃສ່ທຸກຄົນເອີຍ. ດຽວເຮັດກິນຄາບເຊົ້າກັນທຸກຄົນ ແລ້ວເຮົາຍັງຄ່ອຍເດີນທາງຕໍ່. ເຮົາຊິໄດ້ຫຼົ່ນ ຫຼືວ່າອ້ອມກິນທຸກຄົນເອີຍ. ແນວເພິ່ນເອົາມາໃສ່ກະມີແນວກົດແຄນທຸກຄົນເອີຍ ນີ້ແນວກົດແຄນງາມໆທຸກຄົນເອີຍ. ແລ້ວກະມີຜັກຄະທຸກຄົນ ນີ້ຜັກຄະຍອດແບບຂຽວ ແບບອ່ອນໆທຸກຄົນເອີຍ ຫອມກຸ້ນໆທຸກຄົນເອີຍ. ແລ້ວກະມີປີແດ່ທຸກຄົນເອີຍ ເພິ່ນເອົາປີເອົາຫຍັງມາໃສ່ນຳ ໃຫ້ມັນແຊບມັນນົວທຸກຄົນເອີຍ. ເບິ່ງສີສັນເປັນຕາແຊບທຸກຄົນ ມີທັງປີ ມີທັງຍອດກົດແຄນທຸກຄົນເອີຍ. ກຳລັງໄປຫາຂອງປ່າທຸກຄົນ ກຳລັງຍ່າງ ບັນຍາກາດດ່ານຫຼວງ ນີ້ຜູ້ທີ່ພາໄປ ຮ່ວມທາງຢູ່ສີ່ຄົນຫ້າຄົນ ພາໄປ ສາວນ້ອຍບ້ານນາປອດທຸກຄົນເອີຍ. ໄກນຳທາງ ຈະເປັນບັນຍາກາດກຳລັງເດີນທາງໄປເອົາໝາກປາງ ທາງຍາວໆໜຶ່ງ ໄປຕາມປ່າຕາມດົງ. ໂອ້ ສົມທາງໄປອອກປ່າເລີຍ. ທຸກຄົນ ແດດຮ້ອນຂະໜາດທຸກຄົນເອີຍ. ດຽວນີ້ເຮົາໄປເອົາໝາກປາງຢູ່ ທາງກະຍາກໜ້ອຍໜຶ່ງ ດຽວເຮົາຊິຖ່າຍບັນຍາກາດໃຫ້ເບິ່ງ. ໂກກປາງນະ ທັງສູງທັງໃຫຍ່ ຈະຂຶ້ນນຳເພິ່ນກໍຂຶ້ນບໍ່ໄດ້. ມີແຕ່ບ່າວຫຳບ້ານນາປອດເນາະ ເພິ່ນຂຶ້ນເນາະ ນະ ກົກປາງກໍປາດໂທ້ ຍອມໝົດແລ້ວ ເພິ່ນຂຶ້ນໄດ້ນະ. ທີມງານເຮົາພວກນີ້ ເພິ່ນໄດ້ມາເອົາ ມີແຕ່ມາເອົາປາງ. ເອົາຂະດັງໄຟໃຫ້ເພິ່ນ. ອັນນີ້ຊື່ຫຍັງເນາະ ນີ້ນະ ນີ້ຄົນນີ້ນະ ສາມນີ້ນະ. ເອົາ ຊິຖາມເນາະ ເພິ່ນໄດ້ມາເອົາຫຍັງເດ້ມື້ນີ້ນະ? ບໍ່ຕ້ອງຖາມ ຜູ້ເຈົ້າກໍຮູ້ດີ. ເພິ່ນເຂີນກ້ອງແດ່ ແບບເພິ່ນຢາກເຂີນກ້ອງແດ່ນະທຸກຄົນ ແບບຖາມເພິ່ນໄປກໍເພິ່ນມີແຕ່ຫົວນະ. ປາງທຸກຄົນ. ຫວານ. ໂອ້ໂຫ ພາບເພິ່ນສັ່ນລົງມາເທິງໆນະ. ສຸດຍອດບ່າວຫຳເນາະ. ບ່າວຫຼໍ່ໆ ນີ້ນະ ນີ້ ເຫັນບໍ່? ເອີ ເອົາມາດ້ວຍນະ ເອົາມາດ້ວຍນະ. ທີ່ພໍມັນຄ່ະ. ໝາກຜາງ ຂາວງາມແຊບໆ ທຸກຄົນ. ເອົາ ຫຼັງຈາກມາແຕ່ເອົາໝາກປາງລະ ກໍໄດ້ພາແດວອາບນ້ຳໃນ ອາກາດຮ້ອນແດ່ ພາແດວອາບນ້ຳແດ່.